ນີ້ເຮົາຊິໄປຫາປາເນາະ ພາຊົມບ້ານພີ່ນ້ອງ ເຂດບ້ານລຸງອຶ່ງ. ແມ່ນຫຍັງແມ່ເຖົ້າ? ເອົ້າ ກັບໃຜກູໄດ້ຫັ້ນມາ. ເອົາ ມຶງຊິໄປຫຍັງ? ເອົາ ໄປເຮັດຫຍັງ? ມັນແດດ. ບໍ່ໄປກໍໄດ້. ເຈົ້າເຮັດຫຍັງແມ່ເຖົ້າ? ຮະ? ກົບບໍ? ເອີ ຕາກກົບແຫ້ງ. ໂອ້ ເຂົາເອົາລົດມາຖົມດິນພີ່ນ້ອງ. ເຮົາຊິໄປເລາະທົ່ງນາພຸ້ນແຫຼະ. ຕົວນີ້ຊອຍ ຫຼາຍຊອຍບ້ານນີ້ເນາະ. ເບິ່ງທາງນີ້ພີ່ນ້ອງ ທາງຂອງນ້ຳມັນມາແຕ່ເທິງ. ມັນເປັນບວກເປັນໜອງເບິດ. ໂຕະ ບັກໂຕະ. ມຸມໃຜມຸມມັນເນາະ. ແຊບໆ. ເອີ ຊິໄປຢາມໜອງໃນຂັນກ່ອນ ເຂົາວ່າມີປາວ່າຊັ້ນ. ໄປເບິ່ງປາກ່ອນ. ອ້າວ ເກສາມາຫຼິ້ນບໍ່? ເຈົ້າລະວ່າເກສານະ. ຊິລົງໄປເບິ່ງ ເຂົາວ່າມີປາຢູ່ໜອງແມ່ເຖົ້າຂັນຫັ້ນ ໄປຕຶກເບິ່ງວ່າ. ໂອ້ ຍັງນອນບໍ່ຕື່ນເນາະ. ບັນຍາກາດບ້ານໆ ພີ່ນ້ອງເນາະ ແຕ່ກໍບໍ່ທຳມະດາເດ້. ໃສກ້ວຍນັ້ນ? ອໍ ມາແຕ່ເມືອງຫວຽດພຸ້ນແຫຼະ. ຊອຍນີ້ກໍຊອຍໜຶ່ງອີກແລ້ວພີ່ນ້ອງເນາະ ຊອຍທາງນີ້ເນາະ. ພາພີ່ນ້ອງຍ່າງເດີນຊົມບັນຍາກາດທີ່ໃກ້ຮອດທົ່ງນາແຫຼະ ແຕ່ວ່າຈຸດໝາຍປາຍທາງເຮົາຍັງໄກເດ້ພີ່ນ້ອງເອີຍເນາະ. ຍ່າງໄປພຸ້ນແຫຼະພຸ້ນ ແຖວລຸ່ມພຸ້ນແຫຼະ. ເປັນໝູ່ບ້ານໄຊຍະເພັດເນາະ ສປປ ລາວ ເມືອງອຸທຸມພອນນີ້ແຫຼະພີ່ນ້ອງເນາະ. ດິນຕອນນີ້ບໍ່ມີເຈົ້າພີ່ນ້ອງ າະວ່າໃຜມາຢູ່ມັນກະມີແຕ່ຕາຍເບິດເນາະ ບໍ່ມີໃຜກ້າຢູ່ ເປັນດິນເປົ່າວ່າງເນາະ. ສອງເຈົ້າມາຢູ່ຕາຍເບິດພີ່ນ້ອງເອີຍ ມັນເຂັດບໍ່ ຫຼືແນວໃດນີ້. ໄປ ໄປແມ້ ໄປລ້ຽງງົວນະ. ຍັງບໍ່ຮອດໂມງຢູ່. ໃສອັນແຫໂຕຄັກໆຫະ ໄປຕິ ໄປ ໄປລົງນຳກັນ. ໂອ້ຍ ເອົາເບິດແລ້ວ ມື້ວານຍັງຊວນໝູ່ໄປລົງຢູ່. ບະ ຍັງໃດ ໂອ້ ມັນອອກຕະຫຼອດ. ອອກແຫ ເກືອບ ແຫໃຫຍ່ໂພດ ເກືອບເຕັມຄຸໄດ້ມື້ວານ ທັງປາດຸກປາຄໍ່. ໃສລະຈຸນັ້ນເດ? ຢູ່ໃດ? ເຂົາອັນນັ້ນແຫຼະ ສອງຜົວເມຍນະ. ພາກາກິນທານນຳເພິ່ນກ່ອນ. ໂອ້ຍ ອັນນີ້ ພາກິນທານແດ່ ກິນທານ. ເຮັດຫຍັງແຫຼະອັນນີ້? ກົ້ນກົບ. ກົບເອົາມາມື້ນັ້ນແລ້ວ ຫາກໍຊິກິນ. ໂອ້ ມາແຕ່ໃສເດ? ຊິລົງໄປຕຶກແຫແລ້ວ ຫາຕຶກຫອກຕຶກແຫກ່ອນ. ຂຽດຍັງບໍ່ມີນະ. ນີ້ກໍແມ່ນອີກຊອຍໜຶ່ງພີ່ນ້ອງເນາະ ບ້ານນີ້ໃຫຍ່ເດ້. ມີແຕ່ຢູ່ນາເນາະ ຫາກໍເຂົ້າບ້ານເນາະ. ໄດ້ຫຼາຍບໍ່ເຂົ້າປີນີ້ນະ? ຫຼຸບບໍ່? ຊຸມເຮົາກໍຍັງຫຼຸບ ຊຸມເຮົາຫັ້ນເຄີຍໄດ້ 270 ໄດ້ 130.